ຫຼຸດລົງຫຼາຍ. ຕອນນີ້ເຮືອນຂ້ອຍກໍຫຼຸດລິບຂັ້ນໄດຂັ້ນສອງແລ້ວ ກຳລັງຊິເຂົ້າໄປເບິ່ງເຮືອນ ຊິລ້າງເຮືອນລ້າງຊານຊັ້ນສອງເບິ່ງກ່ອນ. ຄົນກະເລີ່ມເບົາບາງແລ້ວ ບໍ່ອຶກກະທຶກປານໃດແລ້ວ. ໃຜກະຂຶ້ນທີ່ປອດໄພອອກມາແຫຼະ. ມັນບໍ່ຄືຊ່ວງມື້ທີ 1 ມື້ທີ 2 ມັນຊົນລະວົນກັນຈັກໃຜຈັກຢ່າ. ດຽວນີ້ມັນກະວິດປອດໄພໝົດແລ້ວ. ລົງຫຼາຍ ລົງຫຼາຍ ລົງເປັນສອກ ກວ່າສອກ. ມື້ນັ້ນຖ່າຍປ້າຍຢຸດຍັງໜ້ອຍໜຶ່ງ ທາງໜ້າ ປ້າຍແດງໆ ແຕ່ກີ້ຍັງໜ້ອຍໜຶ່ງບໍ່ເຫັນ ມື້ນີ້ລົງເຫັນແລ້ວ. ນີ້ ເຫັນອັນເສົາເຮືອນເສົາຫຍັງເສົາອັນນີ້ເຂົາແລ້ວ ມື້ກ່ອນບໍ່ເຫັນເລີຍ. ນີ້ ໂອ້ຍ ລົງຫຼາຍ ລົງຫຼາຍ ນີ້ເດ້ ປ້າຍຢຸດນີ້ເຫັນແຫຼະ. ມື້ນັ້ນຫັ້ນໜ້ອຍໜຶ່ງ. ເດ້ ເຫັນໝົດແຫຼະ ເສົານີ້ກໍລົງແຫຼະ. ເດ້ ເບິ່ງຮອຍນ້ຳ ລົງຫຼາຍ ລົງຫຼາຍ. ຕາທຸທໍ ທາງມື້ເຊົ້ານີ້ຝົນຕົກໄດ໋ຫະ ແຮງເຕີບ. ເດ້ ຄລີນິກເຮືອນທ່ານໝໍແກ້ວກໍເຫັນແລ້ວ ເຫັນເສົາກຳແພງເຮືອນລາວແຫຼະ. ເດ້ ຕອນມັນຂຶ້ນແຮງໆ ຖ້ວມມິດເລີຍ ດອກໄຟກໍບໍ່ເຫັນ. ນີ້ ປ້າຍລາວມື້ມັນຂຶ້ນແຮງໆຫັ້ນ ເກືອບວິດປ້າຍອັນຫ້ອງກວດພະຍາດຫັ້ນ. ດຽວນີ້ເຫັນແລ້ວນີ້. ນີ້ ຫຼັງຄາເຮືອນນີ້ກໍເຫັນແລ້ວ ມື້ກ່ອນແມ່ນບໍ່ເຫັນ. ນີ້ ເຫັນກ້ານບໍ່? ກ້ານນະ ກ້ານມັນລົງ ເຫັນບໍ່? ໂອ້ຍ ດີໃຈແຫຼະພີ່ນ້ອງເອີຍ. ລົງແລ້ວ ລົງແລ້ວ ເຫັນເປັນປາຍຮົ້ວຫຼັກຮົ້ວຂຶ້ນມາແລ້ວ ປະຕູກໍເຫັນແລ້ວ. ກຳລັງຊິເຂົ້າໄປເບິ່ງເຮືອນ. ທາງຕະຫຼາດຄືວ່າເຂົາຍ່າງໄດ້ແຫຼະ ບ່ອນນັ້ນ ໂຕອັນຄິວລົດຂອງໂຮງຮຽນ. ເດ້ ເຮືອນນາງເປົ້າກໍໄດ້ ລົງຫຼາຍແລ້ວ ຕູ້ແຊ່ເພິ່ນກໍປູເຫັນຄັກແລ້ວບັດນີ້ ລົງຫຼາຍແລ້ວ. ຫັ້ນເດ້ ເປີດຮ້ານວ່າອະນາໄມແຫຼະ. ເຫັນບໍ່ ກ້ານນ້ຳມັນລົງ. ແຕ່ຢາກຂຶ້ນຄືນເດ້ ເດ້ ບ່ອນອັນນັ້ນຫະ ບ່ອນນັ້ນໂນ້ນ ເຫັນບໍ່? ເຂົາຍ່າງໄດ້ແຫຼະ ມື້ກ່ອນຍັງລາດຢູ່. ໂອ້ ລົງຫຼາຍ ລົງຫຼາຍ. ນີ້ຕະຫຼາດແກ້ງ ວົງວຽນໂຕນີ້ຫັ້ນຈອດລົດໄດ້ແຫຼະ. ລົງຫຼາຍແລ້ວເດີ. ແດດແຮງທີ່ສຸດ ແຫ້ມໝົດດຽວນີ້ຫັ້ນ. ລົງຫຼາຍເນາະເອື້ອຍເນາະ. ໂຕຊິເອົາຂອນໄມ້ໄປເຮັດຫຍັງເຮີ້ຍ? ໂອ້ ເດ້ ເຫັນລົງໝົດແລ້ວ. ຕະຫຼາດນີ້ບໍ່ແມ່ນຊິໄດ້ຍູ້ບໍ່ບາດນີ້? ດີໃຈເດ້. ທາງເຮືອນເອື້ອຍສາຍ ຄືຊິລົງຫຼາຍແລ້ວເອື້ອຍສາຍເອີຍ. ອັນເດ້ ຍ່າງໄດ້ແລ້ວ. ເດ້ ກ້ານລົງ. ລົງແລ້ວ ລົງແລ້ວ ສາທຸ. ເຮືອກໍຢາກຊ້າໄດ໋ບາດນີ້ນະ. ບາງບ່ອນກໍໄດ້ລົງຢູ່ແຫຼະ. ໂອ້ຍ ຫາຍໃຈທົ່ວທ້ອງ ຫາກໍກິນເຂົ້າໄດ້ມື້ຄືນນີ້. ແຕ່ຜ່ານມາກິນເຂົ້າມື້ລະສາມຄຳ ທັງຈ່ອຍ. ຮງ ດຽວນີ້ຫັ້ນແຫ້ງໝົດ ບໍ່ຢາກພັນລະນາ ດຳເທົ່າໃດມັນແຮງດຳ. ເອີ ລົງຫຼາຍແລ້ວ ເຫັນແລ້ວເດ້ ລົດຈັກໂປ້ແລ້ວ ເປັນທີ່ມິດເລີຍ ບໍ່ເຫັນລົດຈັກເລີຍໃນໂປ້ ບ່ອນຮ້ານແປງລົດນີ້ກໍໄດ້. ເອີ ລັກຂົວລັກຫຍັງກໍປູກນຳ. ລົງຫຼາຍແລ້ວ ນາງເອີຍ ເຮືອນມຶງກໍລົງແລ້ວເດີ ໃກ້ຊິມາຢູ່ເຮືອນຢູ່ຊານໄດ້ແລ້ວເດີ. ເອີ ນາງເດ້ ນາງ ເອີເຕີງ ລົງຫຼາຍເນາະ ໃກ້ຊິມາຢູ່ແລ້ວເດ້ເນາະ. ເຫັນໝົດແລ້ວ ເດ້ ລົງບັກຫຼາຍໆ ເສື້ອຕາກຢູ່ ເສື້ອຂາວຫັ້ນນະ. ໂອ້ ລົງຫຼາຍອີ່ຫຼີ ມື້ວານນີ້ມັນມິດ ເສື້ອຂາວລາວຕາກ ເດ້ ກັບມາຢູ່ຄືນແລ້ວ. ເດ້ ຢູ່ລາຄາມ່ວນນະ ມ່ວນນັ້ນແຫຼະເນາະ ໄດ້ບັນຍາກາດ. ລົງຫຼາຍອີ່ຫຼີເດ້ພີ່ນ້ອງ. ສະຫວັນເດີ ສະຫວັນເດີ. ໂອ້ຍ ເຮືອນຂ້ອຍກໍລົງຫຼາຍ ອາດຈະວ່າມີການງັດການແງະກັນເກີດຂຶ້ນເດີ. ມື້ຄືນນີ້ກໍງັດເຮືອນຄົນ ຄ່ອຍໆເຂົ້າ ມອດຈັກກັບເຂົາລະວ່າ. ເດ້ ເຮືອນເອື້ອຍມອນກະຫຼຸດລົງແລ້ວ. ໂອ້ຍ ລົງຫຼາຍອີ່ຫຼີ. ໂອ້ຍ ດີໃຈເດ້ ຈາກໜ້າເຮືອນພຽງຫົວເຂົ່າ ດຽວນີ້ລົງຮອດຫົວຄັນໄດ ຂັ້ນທີເທົ່າໃດວະ? ເອີ ຄັນໄດສອງຂັ້ນແລ້ວ. ສ່ຳມື້ວັນທີ 7 ແລ້ວນີ້ນະ ວັນທີ 7 ສ່ຳນີ້ແຫຼະ ມັນວາບໆໆໆຂຶ້ນ. ໂອເຄ ໂອເຄ ມາ ປ້າລົງກ່ອນຊະທີ ປ້າອິດລົງກ່ອນ ໄປກວດກາເຮືອນຊານກ່ອນ ເຂົາງັດເຂົາແງະຫຍັງ. ເອີ ເຂົ້າມາເບິ່ງເຮືອນຊານ ມື້ວັນທີ 11 ເປັນມື້ທີ 6 ນ້ຳລົງແລ້ວ ນີ້ ເຮືອນຂ້ອຍ ໂອ້ຍ ຄັນເພິ່ນຢາກເອົາກໍເພິ່ນມາເອົາໂລດແລ້ວ ມີຜີສັງໃຫ້ເພິ່ນເອົານີ້. ເດ້ ລົງໝົດແລ້ວ ເບິ່ງ ມາເບິ່ງທາງນີ້ ປາດໂທ້ ຕາຍໂລດ ຂ້ອຍຍ່າງຢ້ານພະລາດ ລົງຮອດຂັ້ນໄດສອງຂັ້ນ ທາງນີ້ ເອີ ລົງຫຼາຍ ລົງຫຼາຍເນາະ ໃຄແນ່ ຄັນວ່າຂຶ້ນມາອີກກໍຈັ່ງວ່າກັນ. ສາທຸ. ຈັກຊິລ້າງແນວໃດນີ້ ກໍບໍ່ຮູ້ຊິເລີ່ມຕົ້ນຕົວໃດກ່ອນ. ອັນນ້ຳອີ່ພໍ່ຕໍ່ໂຕໂຢຂຶ້ນມາ ລາວວ່າຈັກຢູ່ໃນຫວ່າງໃດ ລາວຕໍ່ ລາວວ່າໂຊະ. ເອົາ ເຮັດໃດຊິເອົາໄດ້ຊະ? ບໍ່ ລາວວ່າຕໍ່ໃຫ້ເປີດຢູ່ໃສແຫຼະ. ເບິ່ງໄປກ່ອນ ແລ້ວຈັກໜ່ອຍນີ້ໄປຫາຊ່ອຍອີ່ແປມກ່ອນ ຂົນເຄື່ອງຂົນຂອງ. ປາດໂທ້ ສະພາບ ຈັກອັນໃດເປັນອັນໃດ ເບິ່ງກ່ອນ. ເຂົາມາງັດມາແງະເອົາພຽງ ຢູ່ກະເທິງເພດານ ເຄື່ອງຂອງຢູ່ພຸ້ນ. ນິວ ນິວ ຮອດໃສແລ້ວ? ເອີ ເບິ່ງກ່ອນ ໃຜເບິ່ງກ່ອນ ເປັນອັນໃດ? ເພາະວ່າເຮືອນຊານຖືກງັດຖືກແງະຫຼາຍດຽວນີ້ຫະ. ເຂົ້າມາເປັນຫົກເຈັດຄົນ ມີແນວເຫຼັກງັດເຫຼັກຫຍັງຜູ້ໃດ ບໍ່ໄດ້ແມ່ນງ່າຍໆ. ພວກສວຍໂອກາດ ຍາມປະຊາຊົນເດືອດຮ້ອນ. ໂອ້ ບໍ່ຈັກຊິເລີ່ມມ້ຽນ ນິວຂຶ້ນມາມ້ຽນສອບປະອິດກ່ອນມາ ມາເກັບຂີ້ເຫຍື້ອນີ້ກ່ອນ. ລົງຫຼາຍແລ້ວເດີ ເຫັນໝົດເລີຍ. ຫຼັງຄົງຫຼັງຄານີ້. ພາກັນອະນາໄມເຮືອນຊານນີ້ ໄດ້ນ້ອງໄດ້ນຸ່ງມາຊ່ອຍເບິ່ງແມ່ນີ້ ນ້ຳລົງແລ້ວກະເອົາແຟບເອົາສະໄລຜູ້ໃສ່ນ້ຳ ມັນເໝັນ ຈັກແມ່ນຫຍັງເນົ່າ ພາກັນໄປຍູ້ໝາອີກ ຕາຍຕະປຶດຕະພືໄຫຼມາ. ນີ້ເດ້ ຜູ້ມາຊ່ວຍກໍໄດ້. ເອົ້າ ຮື້ຖິ້ມໝົດ ຜ້າຢົງຜ້າຢາງ ບໍ່ຊັ້ນມັນເໝັນເນົ່າ. ອ້າໂທ້ ສະພາບ ບໍ່ຢາກພັນລະນາເດ້ ຜູ້ຊ່ອຍຂ້ອຍໝົດມື້ບໍ່ໄດ້ຢຸດບໍ່ໄດ້ຢ່ອນ ຫຼານສາວຂ້ອຍ ເຮືອກະລົ້ມ ເຮືອລົ້ມສອງປ້າຫຼານ ໃຄແຕ່ວ່າລອຍນ້ຳເປັນ ປີ້ນສອງຕະຫຼົບ ເຮືອກະເຮືອຢາງ ອັນເຮືອຊາມນີ້ໄດ໋ ນີ້ເດ້ ເຮືອພວກຂ້ອຍນີ້ເດ້. ພາກັນເອົາຂີ້ເຫຍື້ອໄປຖິ້ມ ແລ້ວພາກັນລົ້ມ ລົ້ມ ເພາະວ່າພຸ້ນ ນ້ຳຍັງວິດຫົວຢູ່ ຫາກດຽວນີ້ລົງແລ້ວນີ້ ນີ້ ຮອດຂັ້ນໃດຂັ້ນທີນີ້ ມັນຄ່ອຍຫຼຸດລົງ ຫຼຸດລົງ ລະດັບນ້ຳນີ້ ຫາກຍັງວິດຫົວຢູ່ ຍັງ 2 ແມັດ ໂອ້ຍ 2 ແມັດກວ່າພຸ້ນແຫຼະນີ້ ນີ້ ລົງ ຄ່ອຍໆລົງເລື້ອຍໆ ລົງຫຼາຍແລ້ວ. ມາມື້ເຊົ້ານີ້ພຽງນີ້ ພຽງໂຕນີ້ ພຽງໂຕນີ້ ແຕ່ຕອນນີ້ມັນຫຼຸດລົງຮອດພີ້ແລ້ວນີ້. ຄືມີທີທ່າດີຢູ່ ດີຢູ່ ໂອເຄ. ປາດໂທ້ ສະພາບລ່າສຸດເດ້ນີ້ນະ ຈັກຊິໄດ້ພາກັນຢຸດຈັກໂມງ. ນ້ຳປະປາກໍໃຄແຕ່ວ່າມຸດລົງໄປ ໄປເປີດກອກນ້ຳໄດ້ ດຳລົງໄປ ໄປເປີດກອກ. ປາດໂທ້ ນີ້ ເບິ່ງດູນີ້ ຈັກພຽງຈັກຢາ. ນີ້ຕັກນ້ຳໄດ້ ບັດນີ້ປ້ານນ້ຳສ້າງ. ໂອ້ຍ ຄຸຫຼຸດ ຄຸຫຼຸດ. ພື້ນພູອີກ ຈັກຊິສ່ຳໃດອີກ ບໍ່ຢາກພັນລະນາ. ຫອມເດ້ ເໝັນ ນ້ຳເນົ່ານ້ຳເໝັນເນາະເຮີ້ຍ ຈັກມັນມາແຕ່ໃສນີ້ແຫຼະ. ນີ້ລົງຮອດຂັ້ນເດ້ ລົງຫຼາຍຂັ້ນນີ້ ສາມຂັ້ນເລີຍເດີ. ຈາກຢູ່ເທິງເຮືອນພຽງຫົວເຂົ່າ ລົງມາຮອດຂັ້ນນີ້ແລ້ວ. ນີ້ ເບິ່ງສະພາບ ຈັກພຽງຈັກຢານີ້ ຊິຜິດພື້ນພູແນວໃດ. ໂອ້ຍ ປະເທດຊາດບ້ານເມືອງເອີຍ. ເອົານ້ຳມັນນະລ້າງກ່ອນບໍ? ຈັ່ງໃຊ້ນ້ຳດີແມ່ນບໍ່? ເອົານ້ຳນີ້ແຫຼະ ທຳອິດກັບອີນິວຫັ້ນແຫຼະ ສອງຄົນພາກັນເອົານ້ຳສາດ ສາດ ສາດ ໃສ່ນ້ຳມັນ ນ້ຳອັນນີ້ລ້າງ ລ້າງໄປລ້າງມາມັນເໝັນ ບາດນີ້ຫາຕ້ອງໄດ້ເອົານ້ຳມັນເດີ. ອ້າວ ດຽວພາເຂົ້າໄປນອນຄັກແທ້ບາດນີ້. ເໝັນແຮງ ມັນເປັນນ້ຳມັນແຊ່ຊື່ໆ ແລ້ວໄປເອົານ້ຳອັນນີ້ມາລ້າງມັນຍັງຫອມ. ຄັນແນມເອົາຫຸບຂີ້ໄຄຢູ່ນະ. ເດ້ໆ ໄມ້ຖູຫັ້ນເປີ້ນ ລົງໄປລອຍເອົາແດ່. ນີ້ ນີ້ ມັນໄມ້ຖູນີ້ແຂງໆນະ ຢູ່ຫັ້ນ ກູແອມເຫັນຢູ່ໃນຂ້າງຫັ້ນ ໄປເອົາໂຕນັ້ນມາ. ນີ້ເດ້ ສະພາບ ໂອ້ຍ ຊັບສົມບັດ ບໍ່ຢາກເວົ້າ ອັນໃດລາວກໍບໍ່ຖິ້ມ ມີແຕ່ແນວຢາກເກັບ. ນີ້ເດ້ ແນວຊ່ວຍເຂົ້າ ແຕ່ຂ້ອຍຍັງເກີດມາ ຂ້ອຍກໍເຫັນໂລດ ແນວຊ່ວຍເຂົ້າຂອງເພິ່ນນີ້ ຄັນບໍ່ເຫັນນີ້ລາວຮ້າຍເດ້ ສູຕ້ອງໄດ້ເກັບມ້ຽນໃຫ້ລາວໄດ໋ນີ້. ເດ້ ລົງຫຼາຍອີ່ຫຼີ ມື້ວານນີ້ພຽງພຸ້ນ ຍັງຢູ່ພຽງອັນນັ້ນ ບັດນີ້ລົງມາຮອດພີ້ແລ້ວ ນ້ຳໄຫຼລົງໃຕ້ ເພາະວ່າມັນໄຫຼລົງໄປພຸ້ນ ໄຫຼລົງໄປພຸ້ນ ເຫັນຮອດແປວມັນໄຫຼ ສະແດງວ່າມັນລົງອີ່ຫຼີ ເພາະວ່ານ້ຳມັນມາທາງໃຕ້ ມັນດັນຂຶ້ນເໜືອ ບັດນີ້ນ້ຳໄຫຼລົງໃຕ້. ໂດຍ ຍັງວ່າ ເອົາ ຖ່າຍສ່ຳນີ້ ລາຍງານສ່ຳນີ້ກ່ອນເນາະ. ເຂົາລັກນີ້ ມີແຕ່ມານອນເຝົ້າໄດ້ບັດນີ້ຫະ ມ້ຽນສະກ່ອນ ມ້ຽນໄປແຕ່ນັ້ນແຫຼະ ຈັ່ງຍ້າຍໂຕນີ້ເດ້ ສາດມັນຍັງໄດ້ຮື້ຖິ້ມໝົດ ມັນໝຸ່ນໝົດແຫຼະ ຄັນບໍ່ຮື້ນີ້ເໝັນອັບ ແລ້ວມັນກໍເຮືອນໄມ້ໂດກນີ້. ເອົາ ຊ່ອຍກັນສູແລ້ວ ແລ້ວກູກໍຊິໄປຊ່ອຍສູ. ຄືຍັງບໍ່ໄດ້ເມືອງ່າຍດອກ ຄັນບໍ່ແລ້ວບໍ່ທົ່ວໝົດນີ້ນະ. ອັນນີ້ພຽງແຕ່ຊັ້ນເທິງຍັງຢູ່ລຸ່ມອີກ ເຜື່ອຈັກມັນຊິລົດມື້ໃດ. ເອົາ ຖູເຂົ້າໄປ ສູ້ ສູ້ ກູກໍຫາກະຢຸດ ໃຫ້ກູຖ່າຍຮູບລົງສະກ່ອນ. ເອົາ ອັບເດດ. ເອົາ ອັນນີ້ກໍນ້ອງຊາຍຂ້ອຍສອງຄົນມາແຕ່ວຽງຈັນພຸ້ນ ເຮືອນເຂົາມັນສູງ ມັນເລີຍຖ້ວມຢູ່ ຫາກບໍ່ໄດ້ຂຶ້ນຮອດຊັ້ນສອງ ມີແຕ່ເຮືອນໂຕນີ້ແຫຼະ. ປາດໂທ້ ສູ້ຊົນ ອັນຫຼານກະໄດ້ຍ້ອນແທ້ໆ ບໍ່ໄດ້ຢູ່ບໍ່ໄດ້ເຊົາ. ໂອ້ ໂອ້ຍ ພະລາດ. ບໍ່ ມັນເຮັດແທ້ໃດ໋ ມັນຊ່ອຍເອົາແທ້ເອົາວ່ານີ້ ນີ້ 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 ສູ້ ເພິ່ນວ່າ. ເອີ ຜຶ່ງຢູ່ຫັ້ນແຫຼະ. ມັນອາດຈະເອົາອັນໂຕໂຢມາລ້າງໃຫ້ລາວ ໂຕໃດໃຊ້ໄດ້ກໍເອົາມ້ຽນ ໂຕໃດບໍ່ໄດ້ກໍຖິ້ມ.